ະບາຍດີເນາະ, ຂ້າພະເຈົ້າຊື່ ທ້າວ ສຸລິຍາ. ມື້ນີ້ຂ້າພະເຈົ້າຈະມາສືບຕໍ່ເກັບຝຶກຫັດວິຊາເສັ້ນເລຂາພາກແວ່ນກົງເນາະ, ເປັນຄຳຖາມຂໍ້ທີ 8. ຈຸດນີ້ຄຳຖາມຂໍ້ທີ 8 ເພິ່ນບອກວ່າ ເພິ່ນວາງທຽນໄຂສູງ 5 ຊັງຕີແມັດເນາະ. ຄຳວ່າສູງ 5 ຊັງຕີແມັດ ທຽນໄຂຄື AB ເທົ່າກັບ 5 ຊັງຕີແມັດເນາະ. ແລ້ວຢູ່ຕໍ່ໜ້າແວ່ນກົງລົບທີ່ມີລັດສະໝີ 30 ຊັງຕີແມັດ ຄື R ເນາະ ເທົ່າກັບ 30. ບາດນີ້ໄລຍະຫ່າງລະຫວ່າງທຽນໄຂ ແລະ ແວ່ນແມ່ນ 20 ຊັງຕີແມັດເນາະ, ຄືໄລຍະຫ່າງຊັງຕີແມັດ. ບາດນີ້ຈົ່ງຊອກຫາທີ່ຕັ້ງຮູບຂອງທຽນໄຂ, ຮູບຈິງ ຫຼື ຮູບລວງ ແລະ ສູງເທົ່າໃດ, ຂີດໄລ່ ແລະ ສ້າງແຕ້ມເນາະ. ຂໍ້ນີ້ເຮົາມາສ້າງແຕ້ມຮູບເນາະ. ອັນນີ້ແມ່ນເຂົາວາງທຽນໄຂຢູ່ຕໍ່ໜ້າແວ່ນກົງລົບ ຄືທີ່ມີຂະໜາດ AB ເທົ່າກັບ 5 ຊັງຕີແມັດເນາະ. ແລ້ວແວ່ນກົງລົບໂຕນີ້ຈະມີລັດສະໝີເນາະ, ຄຳວ່າລັດສະໝີກໍຄື TO ຫານ 4 ເນາະ, R ເທົ່າ 4 O ເທົ່າກັບ 30 ຊັງຕີແມັດເນາະ. ແລ້ວ AO ນີ້ແມ່ນໄລຍະຫ່າງລະຫວ່າງທຽນໄຂກັບແວ່ນເນາະ ແມ່ນ 20 ຊັງຕີ. ບາດນີ້ຈົ່ງຊອກຫາທີ່ຕັ້ງຮູບ ແລະ ຂະໜາດຂອງຮູບເນາະ ດ້ວຍການສ້າງແຕ້ມ ແລະ ຂີດໄລ່. ບາດນີ້ເຮົາມາສ້າງແຕ້ມຮູບຢູ່ໃນນີ້ເນາະ ໂດຍເຮົາອີງໃສ່ສາມກໍລະນີເນາະ ໃນການສ້າງແຕ້ມຮູບ. ກໍລະນີທີໜຶ່ງ ໃນເມື່ອແສງອອກຈາກຈຸດ B ເນາະ, ແສງຂອງທຽນໄຂມີລວງຂະໜານກັບແກນຕົ້ນເນາະ, ນີ້ແມ່ນແກນຕົ້ນ ມີລວງຂະໜານກັບແກນຕົ້ນ, ເຮົາກໍຂີດໄປຈຶບ ຂະໜານກັບແກນຕົ້ນເນາະ. ແລ້ວເມື່ອຮອດໜ້າແວ່ນ ຈະມີລວງສະທ້ອນໄປຜ່ານຈຸດສຸມ F ຢູ່ນີ້ເນາະ, ສະແດງວ່າມີລວງໄປຜ່ານຈຸດສຸມ F ຈຸບຈິບຢູ່ນີ້ ຈຶບ. ອັນນີ້ແມ່ນແສງຮອດ ອັນນີ້ແມ່ນແສງສະທ້ອນເນາະ. ແລ້ວຫຼັກເກນທີໜຶ່ງ ບາດນີ້ເຮົາມາໄປຫຼັກເກນທີສອງ. ຫຼັກເກນທີສອງນີ້ ໃນເມື່ອແສງຂອງທຽນໄຂຈາກຈຸດ B ນີ້ໄປຜ່ານຈຸດສຸມ F ເນາະ ແລ້ວເມື່ອຮອດໜ້າແວ່ນຈະມີລວງສະທ້ອນຂະໜານກັບແກນຕົ້ນເນາະ. ຈຶບ ທີນີ້ແສງຈາກທຽນໄຂມີລວງໄປຜ່ານຈຸດສຸມ F ເນາະ ເປັນລັດສະໝີແສງຮອດ. ເມື່ອຮອດໜ້າແວ່ນຈະສະທ້ອນມີລວງຂະໜານກັບແກນຕົ້ນເນາະ, ອັນນີ້ແມ່ນແກນຕົ້ນ ຈະຂະໜານເນາະ, ອັນນີ້ແມ່ນລັດສະໝີແສງເສັ້ນສະທ້ອນເນາະ ຈະຂະໜານກັບແກນຕົ້ນ ຈຶບ ເນາະ. ລັດສະໝີແສງເສັ້ນສະທ້ອນ ຢູ່ໃນສອງຫຼັກການນີ້ ເຮົາຮູ້ແລ້ວມັນຕ້ອງຕັດກັນຢູ່ນີ້ເນາະ. ແລ້ວຫຼັກເກນທີສາມ ບາດນີ້ ຫຼັກເກນທີສາມ ເມື່ອແສງອອກຈາກຈຸດ B ນີ້ຄືແສງຂອງທຽນໄຂເນາະ ມີລວງໄປຜ່ານຈຸດ C ເນາະ, ເມື່ອຮອດໜ້າແວ່ນຈະສະທ້ອນກັບຄືນເນາະ ຜ່ານ C ແລ້ວ ຈຶບ ໂອເຄ ຈຶບ ຈະສະທ້ອນກັບຄືນເນາະ. ອັນນີ້ແມ່ນຫຼັກເກນທີສາມ. ຢູ່ໃນສາມຫຼັກເກນນີ້ມັນຕັດກັນຢູ່ນີ້. ຖ້າວ່າເຮົາແຕ້ມດ້ວຍມຸມຮອດທີ່ຮູບສະທ້ອນ ມັນກໍຈະຕັດກັນຢູ່ນີ້ເນາະ. ສະແດງວ່າຈຸດນີ້ແມ່ນຈຸດເກີດຮູບເນາະ ຄື B ຂີດ ອັນນີ້ຄື A ຂີດເນາະ. ເຮົາກໍແຕ້ມແລ້ວນະເນາະ ຈຶບ ຮູບຂອງທຽນໄຂ ແລ້ວຮູບໂຕນີ້ຈະປີນກັບວັດຖຸເນາະ. ແລ້ວເທົ່ານີ້ຫຼັກການສ້າງແຕ້ມຮູບສຳລັບຂໍ້ທີ 8. ແລ້ວມາຄິດໄລ່ບາດນີ້ເນາະ, ມາຄິດໄລ່ທີ່ຕັ້ງຂອງຮູບ ຄືຈາກຈຸດ O ນີ້ຫາ A ຂີດ ແລະກະຂະໜາດຂອງວັດຖຸ ຂະໜາດຂອງຮູບຄື A ຂີດ B ຂີດເນາະ. ແລ້ວອີງຕາມຮູບແຕ້ມ ເຮົາຈະໄດ້ຊອກຫາທີ່ຕັ້ງຂອງຮູບ A ຂີດ O ແມ່ນ ຢູ່ນີ້ເຮົາມີແລ້ວວ່າ ເຮົາຮູ້ແລ້ວວ່າ A ຂີດຫາ O ນີ້ແມ່ນທີ່ຕັ້ງຂອງຮູບເນາະ ຫ່າງຈາກແວ່ນເນາະ. ຢູ່ໃນນີ້ເຮົາຮູ້ແລ້ວວ່າ A ຂີດ O ນີ້ເທົ່າກັບ A ຂີດ C ນີ້ ເນາະ ມາບວກໃຫ້ CO ເຊິ່ງຢູ່ໃນນີ້ໄລຍະຫ່າງແຕ່ນີ້ເນາະ ໄລຍະຫ່າງແຕ່ A ຂີດຫາ C ນີ້ຈະເທົ່າກັບໄລຍະຫ່າງແຕ່ C ຫາ O ນີ້ເນາະ. ສະນັ້ນເຮົາຈຶ່ງຈະໄດ້ວ່າ A ຂີດ O ນີ້ເທົ່າກັບສອງເທື່ອຂອງ CO ເນາະ. ຢູ່ໃນນີ້ CO ເຮົາຮູ້ແລ້ວບໍ່ນີ້? CO ນີ້ເຮົາຮູ້ເນາະ ຄືລັດສະໝີຂອງແວ່ນກົງລົບ ແລ້ວມາແທນຄ່າເນາະ ເຮົາຈະໄດ້ຢູ່ 60 ຊັງຕີແມັດ ຄືທີ່ຕັ້ງຂອງຮູບທຽນໄຂຫ່າງຈາກແວ່ນເທົ່າກັບ 60 ຊັງຕີແມັດເນາະ. ແລ້ວບາດນີ້ເຮົາມາຊອກຫາ A ຂີດ O ນີ້ A ຂີດ O ນີ້ຄືທີ່ຕັ້ງຂອງຮູບເນາະ. ບາດນີ້ເຮົາຊອກຫາຂະໜາດຂອງຮູບເນາະ A ຂີດ B ຂີດເນາະ. ຢູ່ໃນນີ້ເຮົາຢາກໄດ້ຂະໜາດຂອງຮູບ A ຂີດ B ຂີດນີ້ ເຮົາກໍມາອີງໃສ່ຕາມຫຼັກເກນຕາແລັດເນາະ. ແລ້ວເຮົາມາເບິ່ງຮູບສາມແຈ ຄືຕົວທີໜຶ່ງນີ້ ເຮົາມາເບິ່ງຮູບສາມແຈ AB AB O ເນາະ ແລະ ຕົວທີສອງນີ້ ເຮົາມາເບິ່ງຮູບສາມແຈ A ຂີດ B ຂີດ ແລ້ວກະ O ເນາະ. ຢູ່ໃນນີ້ເຮົາຕ້ອງໄດ້ແຕ້ມລັດສະໝີ ເຮົາຕ້ອງໄດ້ແຕ້ມດ້ວຍມຸມຮອດກັບມຸມສະທ້ອນເນາະ ຈຶ່ງຈະຮູ້ຄິດໄລ່ເນາະ. ສະນັ້ນເຮົາຈຶ່ງແຕ້ມລັດສະໝີເມື່ອແສງເດີນອອກຈາກຈຸດ B ນີ້ ດ້ວຍມຸມຮອດກັບມຸມສະທ້ອນເນາະ. ອັນນີ້ແມ່ນລັດສະໝີແສງຮອດ ຈະສະທ້ອນມາພີ້ ມັນກໍຈະຕັດກັນຢູ່ນັ້ນເນາະ ເນາະ. ສະນັ້ນຈະກາຍເປັນຮູບສາມແຈ A ຂີດ B ຂີດ O. ສະນັ້ນອັດຕາສ່ວນເນາະ ອັດຕາສ່ວນຂອງຕາມຫຼັກເກນຕາແລັດເນາະ ຈະໄດ້ຢູ່ AB ຫານໃຫ້ AO ເນາະ AB ຫານໃຫ້ AO ຫຼືວ່າ AO ຫານໃຫ້ AB ເນາະ ຈະເທົ່າກັບ A ຂີດ B ຂີດ ຫານໃຫ້ A ຂີດ O ເນາະ ຫຼືວ່າ A ຂີດ O ຫານໃຫ້ A ຂີດ B ຂີດ ແລ້ວມາຖອນເອົາ A ຂີດ B ຂີດ ຄືຂະໜາດຂອງຮູບເນາະ ແລ້ວມາແທນຄ່າ ຄິດໄລ່ອອກມາຈະໄດ້ຢູ່ 15 ຊັງຕີແມັດ. 15 ຊັງຕີແມັດນີ້ໝາຍຄວາມວ່າຂະໜາດຂອງຮູບເນາະ ຄື A ຂີດ B ຂີດນີ້ ຂະໜາດຂອງທຽນໄຂ. ອັນນີ້ແມ່ນຂໍ້ທີ 18 ຈະໝົດພຽງເທົ່ານີ້.